ໂອ້ ໄປຜູກງົວບໍ່? ອັນນີ້ກໍຄືຜ່ານການໃຊ້ງານມາດົນ ພີ່ນ້ອງເອີຍ. ມີນ້ຳຂຶ້ນຮອດເທິງເຮືອນແລ້ວ ເຂົ້າ ອ້າວ ກຣໍແລ້ວທາງນີ້. ຫຼຽນພະເຈົ້າຢູ່ຫົວເດ້ນີ້ ລາຊະການທີ 9 ພະເຈົ້າຢູ່ຫົວ. ຕົວນັ້ນແຮ່ງຫຼຽນ. ໄປເລີຍ ໄປພຸ້ນໄກລະງ່າຍ ໄປກູເຂົ້າບ້ານພຸ້ນ. ຄືບໜຶ່ງ. ເອົາແຕ່ຟືນບໍ່? ໂອ້ ໄປຜູກງົວບໍ່? ພີ່ນ້ອງ ອັນນີ້ແມ່ນງົວຂອງເຂົາເຈົ້າເດ້ນີ້ ເອົາໄປຜູກແລ້ວນີ້ ເອົາໄປຜູກ ເອົາໄປແລ້ງແລ້ວ ມີຄອກແລ້ວເນາະ. ໄປ ພີ່ນ້ອງເອີຍ ອັນນີ້ຄືສັດລ້ຽງຂອງເພິ່ນເນາະ. ຜູ້ນັ້ນນີ້ແມ່ນ ຫຼັງຈາກທີ່ວ່າເອົາຜົວແລ້ວກໍມາຢູ່ເຮືອນຜົວເນາະ ມາຊຸດກ່ອນນີ້ແມ່ນເພິ່ນຍັງບໍ່ທັນເອົາ ແລ້ວມາຊຸດນີ້ແມ່ນເອົາລຽບຮ້ອຍແລ້ວ. ໂອ້ ທາງນັ້ນກຳລັງຕຳເຂົ້າພີ່ນ້ອງ ນີ້ກຳລັງຟັດເຂົ້າເລີຍ ອູມໂດຍເລີຍເນາະ ຟັດເຂົ້າເລີຍພີ່ນ້ອງ. ແຖວນີ້ຍັງມີວິຖີຊີວິດການຕຳເຂົ້າຕຳນ້ຳແບບດັ້ງເດີມຄືເກົ່າພີ່ນ້ອງ ນີ້. ໂອ້ ທາງນີ້ຕາກຢາງໂບງເຕັມເລີຍພີ່ນ້ອງ ນີ້ ຢາງໂບງຂອງເພິ່ນ ຄັກ. ບ້ານເພິ່ນນີ້ອາດຊິເປັນບ້ານນ້ອຍເນາະ ຢູ່ຕາມຕີນພູ ອາໄສປຸກຢູ່ຕາມຕີນພູ ແຕ່ວ່າສະອາດສະອ້ານດີ ບ້ານເຮືອນເພິ່ນນີ້ ນັບຕັ້ງແຕ່ຂີ້ເປັດ ຂີ້ໝູ ຂີ້ໄກ່ ກໍແມ່ນບໍ່ຍັງນະ ເພິ່ນອະນາໄມດີແທ້ໆ ພີ່ນ້ອງເອີຍ. ນີ້ ໄປນີ້ກໍຈະສຸດລະໝູ່ບ້ານນີ້. ອັນນີ້ຄືຄົກສາກ ບ່ອນຕຳເຂົ້າຂອງຊາວບ້ານເພິ່ນ. ນີ້ ຄວາມຜ່ານການໃຊ້ງານຫຼາຍນີ້ ຈົນເລິກແຮງດີເດ້ພີ່ນ້ອງ ຜູ້ ເລິກແທ້ເລິກວ່າ ຄົກແຕ່ລະໜ່ວຍນີ້ເນາະ. ອັນນີ້ກໍຄືຜ່ານການໃຊ້ງານມາດົນ ພີ່ນ້ອງເອີຍ ເລີຍເຮັດໃຫ້ຄົກນີ້ມັນເລິກ ມັນກວ້າງ. ນີ້ ອັນນີ້ຄືສາກ ລະບົບສາກກໍຄືເຄື່ອງຊ້ອມ ຊ້ອມເຂົ້າ. ນີ້ ເລືອກເອົາເລີຍ ຊິເອົາແບບໃດແບບໃດ ຄົບຊຸດໝົດພີ່ນ້ອງ. ເບິ່ງຟືນນີ້ ເຂົາເຈົ້າຕັດ ແລ້ວກໍແບກໃສ່ກະພາເຂົາເຈົ້າ ແລ້ວກໍແບກອອກມາເພື່ອຈະເປັນສະບຽງໄວ້ໃນໜ້າຝົນ. ສຸດອອກໄປນີ້ກໍສຸດບ້ານເລີຍເດ້ພີ່ນ້ອງ ສຸດໝູ່ບ້ານ. ນີ້ ມີຫ້ອງນອກຫ້ອງນ້ຳຄົບຊຸດເລີຍ ໝູ່ບ້ານນີ້ເນາະ. ເປັນໝູ່ບ້ານນ້ອຍໆ ຕັ້ງທ່າມກາງຫຸບເຂົາ. ນີ້ ບັນຍາກາດດີໆ ພີ່ນ້ອງເອີຍ. ມີນ້ຳຮອດເຮືອນເລີຍນະ ແຕ່ລະຫຼັງນີ້. ນີ້ ມີທໍ່ບ່ອນເປັ່ງນ້ຳ ອັນນີ້ກໍເປັ່ງຂຶ້ນຮອດເທິງເລີຍກໍໄດ້. ນີ້ ມີນ້ຳຂຶ້ນຮອດເທິງເຮືອນເລີຍ. ໂຕນີ້ກໍຄືກັນ ຕໍ່ທໍ່ຈົນຮອດທາງດ້ານເທິງເລີຍເດ້. ແຕ່ສັງເກດເບິ່ງວ່າແຕ່ລະເຮືອນ ຄວາມສະຫຼາດຂອງເຂົາເຈົ້າ ເຂົາເຈົ້າຈະເອົາຂີ້ຫີນມາໃສ່ໃຕ້ຊານ ປາຍຊານ ເພື່ອປ້ອງກັນບໍ່ໃຫ້ມັນເປິເປື້ອນ ຫຼືວ່າໃຫ້ນ້ຳນັ້ນມັນປິວໄປບ່ອນອື່ນ. ໂອ້ ມາຊຸດກ່ອນບໍ່ໄດ້ມີເດ້ພີ່ນ້ອງນີ້ ມາຊຸດນີ້ເຂົາເຈົ້າເອົາປູນເທໄປລະ. ນີ້ ມີປູນເທລົງລຽບຮ້ອຍ. ບ້ານເຮືອນຄ່ອນຂ້າງສະອາດ. ບ້ານຊວນ ສະບາຍດີ. ໂອ້ ພີ່ນ້ອງ ອັນນີ້ຄືຊາວບ້ານເພິ່ນກຳລັງມາແຕ່ເປມັນ ອອງມັນເນາະ. ໂອ້ ໄປແບກມັນເປມັນມາໄດ້ນັ້ນນະ ມາແຕ່ປ່າແຕ່ດົງ. ມາແຕ່ໄຮ່ແຕ່ສວນ ເຂົາຊິວ່າລະ. ອັນນີ້ຄືສາຍນ້ຳເຊລະມັງ ພີ່ນ້ອງ ຜູ້ທາງດ້ານລຸ່ມຜູ້ກຳລັງພາກັນຫາປູຫາປາ. ສາຍເຊລະມັງຂອງແທ້ລະພີ່ນ້ອງນີ້. ໂອ້ ທາງນີ້ກຳລັງອອງມັນມາ. ຈຸດພຸ້ນກໍຄືຈຸດທີ່ເຮົາຂຶ້ນໄປລ້າງໜ້າລ້າງຕາຢູ່ທາງດ້ານເທິງພຸ້ນລະພີ່ນ້ອງ. ຍອດຂອງເຊລະມັງຈະຢູ່ນີ້ ກຳລັງໄຕ່ມາເລີຍພີ່ນ້ອງ. ມາແຕ່ວຽກມາແຕ່ງານ ແລ້ວກໍບາງຄົນກໍຈະອາບນ້ຳພ້ອມ. ຖ້າເຮົາຢາກສຳຜັດບັນຍາກາດ ຕ້ອງແມ່ນຕອນຍາມເຊົ້າໆ ພີ່ນ້ອງ. ຖ້າມາຕອນເຊົ້ານີ້ ເຮົາຈະເຫັນບັນຍາກາດວິຖີຊີວິດຂອງເຂົາເຈົ້າ ເຮັດວຽກເຮັດງານ ຕື່ນເຊົ້າມາກໍຈະປັດກວາດເດີ່ນບ້ານ ເດີ່ນເຮືອນເດີ່ນຊານ. ນີ້ ຈຸດນີ້ເປັນຈຸດທີ່ເຂົາເຈົ້າດັງໄຟຝີງ ແຕ່ມາບໍ່ເຫັນລະ. ຄັກໃນໝູ່ບ້ານເພິ່ນນີ້ເດ້. ອັນນີ້ຄືຫວາຍ ຫວາຍຄືສິ່ງທີ່ເຂົາເຈົ້າເອົາມາເຮັດສານກະຕ່າກະຫຍັງກະບຸງອີ່ຫຍັງຕ່າງໆ ເຂົາເຈົ້າຫາຈາກເຄື່ອງປ່າຂອງດົງ. ຈຸດນີ້ຄັກພີ່ນ້ອງ ນີ້ ເຂົາເຈົ້າຈະຂຸດເນາະ ໂຕນີ້ມັນເປັນຂີ້ຫີນມາເລີຍ ເປັນຂີ້ຫີນ ເຂົາເຈົ້າກໍຈະຂຸດອອກ ແລ້ວກະຄູນໆໆກັນຂຶ້ນ ເພື່ອຈະໃຫ້ ບໍ່ໃຫ້ປ້ອງກັນດິນເຈື່ອນພີ່ນ້ອງ. ເບີຍເດີແລ້ວທາງນີ້ເນາະ ໄປອາບນ້ຳແລ້ວພີ່ນ້ອງ. ບ້ານເຮືອນງຽບສະຫງົບພີ່ນ້ອງເອີຍ ບໍ່ມີສຽງຕູ້ສຽງເທັບສຽງຫຍັງເລີຍເນາະ. ເປັນບ້ານນ້ອຍໆ ເບິ່ງໝູເຫັດເປັດໄກ່ເພິ່ນກະຈະປະຕາມເດີ່ນບ້ານເລີຍ ຕາມແຕ່ມັນຊິກິນພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງເອີຍ ໝູ່ບ້ານເພິ່ນນີ້ ວິຖີຊີວິດໃນໝູ່ບ້ານໃນຊົນນະບົດ. ໂອ້ ທາງນີ້ກຳລັງຕຳເຂົ້າເນາະ ກຳລັງຕຳເຂົ້າ. ອ້າວ ກຣໍແຫຼະທາງນີ້ ກຣໍ ກຣໍໂດຍບໍ່? ກຣໍໂດຍ ໂດຍ ຈ້າ ຈ້າ. ເອີ ເຈົ້າເບິດນະ ນີ້. ໂອ້ຍ ຈະເອົາຂະໜົມໃຫ້ເດັກນ້ອຍນີ້ກ່ອນ. ເອີ ລູກຂະໜົມ ຂະໜົມ ຂະໜົມ. ກິນຂະໜົມເດີ ຖ່າຍບໍ່ໄດ້ພີ່ນ້ອງ ເພາະວ່າຢ້ານຕິດອັນນັ້ນ. ໃຫ້ຜູ້ນັ້ນແດ່ເດີ. ນີ້ກໍຄືເພິ່ນຕຳເຂົ້າພີ່ນ້ອງ ຄົກເລິກແຮງດີເດ້ ຄົກຕຳເຂົ້າຕົວນີ້ເນາະ ນີ້ບັກເລິກໆ ຕຳຕົວນີ້ ໝ້າຕົວແລງເນາະ. ປຸກປັກ ປຸກປັກ ປຸກປັກ. ນີ້ເຮົາຖ່າຍໃຫ້ເຫັນແຄ່ນີ້ ເພາະວ່ານ້ອງເພິ່ນບໍ່ໄດ້ນຸ່ງເຄື່ອງ. ອີກກໍ ເອີ ອີກກໍ ເອົາຫຼານພ້ອມເນາະ. ເອີ ຂອບໃຈເດີ. ເອີ ບັນຊວນ. ເບິ່ງຟືນເພິ່ນນີ້ ຫາໄວ້ເຕັມຖົນບ້ານ. ບ້ານນີ້ຄວາມສະອາດສະອ້ານນີ້ສຸດຍອດເລີຍ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານຢູ່ໃນຊົນນະບົດພີ່ນ້ອງ. ບ້ານນີ້ຄັນເຮົາເບິ່ງອີກໜຶ່ງກໍຈະອອກແບບຊົງຫວຽດນາມເນາະ ເປັນບ້ານຊົນເຜົ່ານ້ອຍໆທີ່ຕິດຊາຍແດນລາວຫວຽດນາມ. ເພິ່ນມາຢູ່ນີ້ເພິ່ນກໍເລີ່ມປູກຕົ້ນໝາກມ່ວງເນາະ ຕົ້ນໝາກມ່ວງ ຕົ້ນໝາກມີ້ ຕົ້ນໝາກພ້າວ. ຄວາມເກົ່າແກ່ຂອງໝູ່ບ້ານນີ້ສັງເກດຈາກຕົ້ນ ວິຖີຊີວິດເພິ່ນນີ້ກຳລັງມາແຕ່ ເອົາຫຍັງນະ ຢາງໂບງບໍ່? ເອີ ພີ່ນ້ອງ ຜູ້ກຳລັງໄປຖາກຢາງໂບງ ແລ້ວກໍເອົາຢາງໂບງມາໄດ໋ພີ່ນ້ອງ. ຍອມຮັບວ່າປະຊາຊົນໃນເຂດນີ້ຍອມຮັບເຂົາເຈົ້າດຸອີ່ຫຼີ ດຸໝັ່ນແຮງອີ່ຫຼີເດ້ພີ່ນ້ອງເອີຍ. ແບກມາແຕ່ສວນເລີຍເນາະ ທາງນັ້ນກໍໄດ້ ທາງອັນນັ້ນພ້ອມເລີຍ. ນີ້ ຟືນກໍຄືກັນນີ້ ຕ້ອງໄດ້ອອງ ຕ້ອງໄດ້ເປ້ມາ. ຕອນແລງໆມາເລີ່ມກູ້ຢາງໂບງແລ້ວນີ້. ນີ້ພີ່ນ້ອງ ທາງນີ້ກຳລັງເບິ່ງຄອນເສີດທາງນີ້. ໂອ້ ບາງຄົນກໍຂົນໄມ້ມາເພື່ອຈະໄດ້ຟືນໄວ້ດັງ ແລ້ວກໍມາຕາກມາເກັບຢູ່ນີ້. ເຫັນບໍ່? ເພິ່ນຖາກແລ້ວເພິ່ນກໍເອົາມາຕາກແລ້ວ ທາງກຳລັງເອົາມາຕາກຄືກັນ. ທາງນີ້ເລີ່ມກູ້ແລ້ວນີ້. ເພິ່ນເລີ່ມກູ້ແລ້ວພຸ້ນ ທາງພຸ້ນກໍເລີ່ມມາແລ້ວ ແຕ່ວຽກແຕ່ງານພີ່ນ້ອງ. ອອງຢາງໂບງ ຄວາມດຸຄວາມໝັ່ນສຸດເທົ່ານັ້ນເລີຍ. ຍອມຮັບແຕ່ບ້ານເຂົາເຈົ້າສະອາດພີ່ນ້ອງ ສະອາດສະອ້ານດີ. ເບິ່ງແມ່ເພິ່ນເກັບຢາງໂບງຂາຍໂລ 4000 ກີບ. ແຕ່ວ່າເຂົາເຈົ້າມາຊື້ຢູ່ພີ້ ຄັກແດ່ໜ້ອຍໜຶ່ງ. ນີ້ກູ້ແລ້ວນີ້ ກູ້ເລີຍເນາະ. ມັນແຫ້ງລະກູ້ ລະຕາກໂຕນັ້ນໃໝ່ບໍ່? ເອີ ຊ່າງດຸອີ່ຫຼີພີ່ນ້ອງເອີຍ. ເພິ່ນໄປຖາກຢູ່ໄຮ່ພຸ້ນເດ້ນັ້ນ ຖາກຢູ່ສວນໜັກບໍ່? ໜັກຈັ່ງໄດ້ລາຄາດີ ຈັ່ງໄດ້ຫຼາຍເງິນ. ຊ່ຳນີ້ນີ້ເລີ່ມມາແລ້ວນີ້ ເລີ່ມທະຍອຍມາແລ້ວນີ້ ເລີ່ມມາແຕ່ໄຮ່ແຕ່ສວນ ໄປລັດຢູ່ທາງນັ້ນເຫັນໝົດເລີຍພີ່ນ້ອງ ແລ້ວກໍຈະເຕັມຢູ່ເນາະ ຄົນຈະທະຍອຍມາ ທະຍອຍມາ. ເຂົາເຈົ້າມາຊື້ຢູ່ບ້ານເລີຍບໍ່? ຕົວລາວໄມ່ແປ ເພິ່ນບໍ່ເກັ່ງພາສາລາວ. ເວົ້າດູ ຖາມດູ ເຂົາເຈົ້າມາຊື້ຢູ່ບ້ານເລີຍບໍ່ນີ້? ພາສາລາວ. ຢ່າງໂບງນີ້ ໂອ້ ເຂົາເຈົ້າມາຊື້ພີ້ເລີຍ. ຈິຈາກິນເຂົ້າ. ເອີ ຈິຈາບໍ່ກິນເຂົ້າບໍ່? ຊື້ຂາຍອັນນີ້ແລ້ວໄປຊື້ ຊື້ ເຂົ້າ ງົວເຂົ້າ. ເອີ ແລ້ວກໍຕາຍ. ເອີ ເອີ ສະແດງວ່າແຖວນີ້ນີ້ອຶດເຂົ້າເນາະ ແມ່ນບໍ່? ແຕ່ແນວປ່ອຍເຂົ້າ ກິນ ເລີຍຕັດແນວບໍ່ຕາຍ ເລັດລອງຕັດກ່ອນຈາກະຈັກ. ເອີ ຄັນບໍ່ມີເຂົ້າກິນລະຕາຍເພິ່ນວ່າ. ເລີຍຕັດແນວບໍ່ ເອີ ຕ້ອງໄດ້ເຮັດອັນນີ້ເພິ່ນວ່ານະ ຕ້ອງໄດ້ເຮັດຢາງໂບງນີ້ເພື່ອໄປແລກເຂົ້າ ຫຼືວ່າເອົາເງິນໄປຊື້ເຂົ້າມາຢູ່ມາກິນເພິ່ນວ່ານະ. ເພາະວ່າແຖວນີ້ບໍ່ມີນາເດ້ພີ່ນ້ອງ ມີແຕ່ໄຮ່. ຖ້າປີໃດເຂົ້າບໍ່ໄດ້ຫຼາຍກໍຕ້ອງໄດ້ນີ້ລະ ເຮັດຢາງໂບງ ແລ້ວກໍເຮັດແຄມໄປນຳ. ສອນແຕ່ບ້ານເຮືອນເຂົາເຈົ້າໃນເຂດນີ້ ນີ້ ຄັກເດ້ບ້ານເຮືອນເພິ່ນນີ້ເນາະ ເຂດນີ້. ຍອມຮັບແຕ່ວ່າມັນງຽບສະຫງົບດີພີ່ນ້ອງເອີຍ. ສັງເກດຈາກໃຕ້ທຸນບ້ານພີ່ນ້ອງນີ້ ເຮົາສັງເກດເບິ່ງວ່າໃຕ້ທຸນບ້ານຂອງແຕ່ລະຫຼັງຄາເຮືອນນີ້ຈະມີຟືນ ໄມ້ຟືນນີ້ເຂົາເຈົ້າຈະຈັດລຽງລະອຽດຈົບງາມແຮງອີ່ຫຼີພີ່ນ້ອງເນາະ ແບບວ່າເປັນສະບຽງທີ່ເຮົາກຽມໄວ້ໃນໜ້າຝົນ ເພື່ອຈະບໍ່ອຶດຟືນດັງໄຟໜຶ້ງເຂົ້າ. ໂອ້ ອັນນີ້ກໍຄືບ່ອນເຂົາເຈົ້າປູກໝາກໄມ້ເນາະ ອັນນີ້ບໍ່ຮູ້ວ່າຕົ້ນອີ່ສັງໄດ໋ນີ້ນະ. ເບິ່ງນຳກັນພີ່ນ້ອງ ແມ່ນຊິແມ່ນຕົ້ນອາໂວກາໂດກໍບໍ່ຈັກ ເຂົາເຈົ້າກໍຈະເຮັດຮົ້ວສານລາຍຂັດຄັກແນ່ ເພື່ອປ້ອງກັນບໍ່ໃຫ້ສັດສາວາສິ່ງເຂົ້າໄປມ້າງກິນ ຫຼືວ່າທຳລາຍເນາະ. ບ້ານເຮືອນເຂົາເຈົ້າສະອາດສະອ້ານນີ້ ອັນນີ້ກໍແມ່ນຫ້ອງນ້ຳເດ້ນີ້ເນາະ ອັນນີ້ຫ້ອງນ້ຳຂອງຊາວບ້ານເພິ່ນ. ນີ້ ພາກຕາເວັນຕົກຈະຢູ່ທາງດ້ານພີ້. ບັນຍາກາດຄັກໆເນາະ ຍາມລະດູການນີ້ກໍຄືແຕ່ລະຄົນຈະປູກຢາງໂບງ ແລ້ວກໍຖາກຢາງໂບງນີ້ມາຂາຍ ເພື່ອຈະໄປຊື້ເຂົ້າ ຫຼືວ່າບາງຄົນມີເຂົ້າກິນກໍຈະຊື້ເກືອ ໝາກເຜັດ ແປ້ງນົວ ອີງຕາມ ພີ່ນ້ອງເອີຍ. ທາງນີ້ກໍກຳລັງເກັບ ມື້ນີ້ແມ່ນຄົກຕຳເຂົ້າ. ນີ້ຄືຄົກຕຳເຂົ້າຂອງຊາວບ້ານ. ອ້າວ ເສັດ ມາເບິ່ງແລ້ວມື້ນີ້ ມາເບິ່ງຍົນນ້ອຍບໍ່? ເບິ່ງຍົນນ້ອຍເນາະ ພຸ້ນ ພຸ້ນ ເຂົາເຈົ້າບໍ່ເຄີຍເຫັນພີ່ນ້ອງ. ຫຼັ່ງໄປເບິ່ງຍົນ ໄປເບິ່ງຍົນນ້ອຍເນາະ. ໂອ້ ອັນນີ້ຢາງໂບງແມ່ນບໍ່ນີ້? ປາ ອອງດິບໆເລີຍເນາະ. ອອກມາແຕ່ເທິງພູບໍ່ແມ່? ໂອ້ ໂຕນີ້ນີ້ກໍຄືຕອນເຊົ້າມາເນາະ ພາກັນໄປຖາກຢາງໂບງນີ້ ຫຼັງຈາກຖາກແລ້ວ ແລ້ວເອົາມາຖອກທີນີ້ ບັດນີ້ໂຕນີ້ຕາກໝົດມື້ນີ້ແຫ້ງແລ້ວ ກູ້ເນາະ ເກັບແລ້ວບັດນີ້ ເກັບແລ້ວກໍເພື່ອຈະເອົາໄປຂາຍ. ນີ້ເລີຍ ຕັບເລີຍແຫຼະ ເຫັນເລີຍນູ ເຫັນແລ້ວ. ເອີ ອອກບໍ່ ເຫັນບໍ່ ອອກໂທລະທັດນັ້ນ ເຫັນ ບ້ານອາງໍ ວິນອາງໍ ອອກໂທລະທັດເລີຍເດ້. ແຈ້ງລື 29 29 ນະຄອນຫຼວງ. ບ້ານເຮົານະບໍ່ມີໂທລະທັດ. ບໍ່ມີບໍ່? ບໍ່ມີ. ໂອ້ ບ້ານເຈົ້ານີ້ ໄປເບິ່ງຢູ່ບ້ານນະເດີ ບ້ານອື່ນຫັ້ນໄປເບິ່ງ ເຫັນແລ້ວ. ເຫັນບໍ່? ເຫັນ. ເຫັນເນາະ ເຂົາເວົ້າເນາະ ເຂົາບອກເນາະ ວ່າເຫັນແລ້ວບ້ານເຈົ້າແມ່ນບໍ່? ບ້ານຂ້ອຍນະບໍ່ມີໂທລະທັດ ບໍ່ມີໂທລະແທວ ບໍ່ມີໃຜໄປຈ່າຍ ບໍ່ມີໃຜໄປຍ້ອນເດ້. ເອີ ເອີ ເລືອກກັນກະຈັກກາງລາວໂຫຍລື. ຈິງໂຫຍ ຈິງໂຫຍ. ອັນນີ້ຄືເຂົ້າ ຕິບເຂົ້າພີ່ນ້ອງເນາະ ເພິ່ນກະ ມີຕຸກນ້ຳ ໃສ່ນ້ຳ ໄປກິນຢູ່ສວນ ໄປກິນຢູ່ສວນ. ອັນນີ້ຄືອຸປະກອນໃນການໄປຖາກຢາງໂບງນີ້ ໄປຖາກຢາງ ໂບງ ຖາກຢາງໂບງນີ້ນະ ມາຕາກ ມາຕາກຢູ່ເຮືອນ ມາຕາກຂາຍເນາະ. ຕາກຂາຍ. ອັນນີ້ຄືວຽກຂອງເພິ່ນນີ້ ຕາກຢູ່ສວນມັນໄກ ມັນໄກໂພດເນາະ. ອໍ ໄກໂພດ ຕາກຢູ່ເຮືອນ ມັນແຫ້ງແລ້ວ ມ້ຽນໄປ ໄປຂາຍ. ໂອ້ ເອົາມາຂາຍຢູ່ບ້ານນີ້ເລີຍເນາະ ມີຄົນມາຊື້ເນາະ. ພີ່ນ້ອງ ຖືວ່າ ບ້ານເອງເລີຍ ບ້ານເອງເລີຍ ແລ້ວຊື້ນະ ໝູ່ໄປຂາຍຕໍ່. ໂອ້ ໝູ່ຮັບໄປຂາຍຕໍ່ອີກ. ມີລົດຊິງ. ໂອ້ ໝູ່ມີລົດຊິງ ໝູ່ອອກໄປເນາະ. ເຮົາບໍ່ມີລົດນີ້ຂາຍໃຫ້ໝູ່. ຂາຍໃຫ້ໝູ່ຢູ່ບ້ານນີ້ເລີຍ. ໂລ 4000 ກີບເນາະ. ນີ້ພີ່ນ້ອງ ໄປຂາຍຕໍ່ ໝູ່ມີລົດ. ລົດ ປະມານ 5000 ປາຍ ໄປຂາຍຕໍ່ຢູ່ທາງນອກ. ເອົາ ແມ່ເອີຍ ຕາກເຮົານີ້ ຕາກແມ່ເອີຍ ຕຽມມາຫັດໄດ້ ຄ່ອຍຖ່າຍ ລູກຖ່າຍເດີ ແມ່ຕາກ ລູກຖ່າຍ ແມ່ຕາກ ຕາກຢາງໂບງ. ພາສາເຈົ້າເອີ້ນແນວໃດ ຢາງໂບງນີ້? ຢາງໂບງຄືກັນ ຢາງໂບງຄືກັນເນາະ. ໂອ້ ເພື່ອຈະໄດ້ເງິນໄດ້ຄຳ ແຕ່ລະກີບແຕ່ລະບາດ ພີ່ນ້ອງເອີຍ. ນີ້ ບໍ່ແມ່ນຂອງງ່າຍເດ້ ວິຖີຊີວິດຂອງເຂົາເຈົ້ານີ້ເນາະ. ໄປເຮັດ ແລ່ນເລີຍ ໄລ່ເລີຍ ໄປ ໄລ່ເພິ່ນພຸ້ນ ເພິ່ນໄລ່ໂດນພີ່ນ້ອງ ອ້າຍສີຫອມບິນໂດນ ເດັກນ້ອຍໄລ່. ມາ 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 ຈະໂດຍຍ້ອນ ມາ ໂຍນບໍ່? ອູ້ ໂຍນລູກ ໂອ້ ຄັກເນາະ ໂຍນເນາະ ໂຍນ ໂຍນລູກ ໂຍນລູກ ໂຍນໄປເນາະ ໂຍນລູກເນາະ. ໂຍນໄປແລ້ວ ບໍ່ເຄີຍເຫັນບໍ່? ຫາກະເຄີຍເຫັນບໍ່? ໂອ້ ບໍ່ເຄີຍເຫັນ ບໍ່ເຄີຍເຫັນ ຢາກເບິ່ງເລີຍ ຢາກເບິ່ງເນາະ ເລັກນ້ອຍ ຈັກໜ້ອຍ ຈັກໜ້ອຍມາອີກ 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 ໂຍນມາອີກ ນີ້ ມາໂຍນນັ້ນນະ ໂອ້ ໂຍນ ນີ້ມາແລ້ວ ມາແລ້ວ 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 ມາອີກແລ້ວ ໂຍນມາອີກແລ້ວ. ພຸ້ນໄລ່ແລ້ວພີ່ນ້ອງ ເດັກນ້ອຍພຸ້ນ ເຂົາເຈົ້າບໍ່ເຄີຍເດ້ພີ່ນ້ອງ ເຂົາເຈົ້າບໍ່ເຄີຍເຫັນ ເຂົາເຈົ້າກໍເບິ່ງແຫຼະເນາະ ຜູ້ແລ່ນ ຜູ້ແລ່ນກໍໄດ້ພຸ້ນ ພີ່ນ້ອງເອີຍ. ມາພີ້ ສຸໂຕ ມາ ມາ ເຂົ້າແຖວ ສອງແຖວກໍໄດ້ເນາະ ຄົນບໍ່ຫຼາຍ ຟັງເດີ ຜູ້ໃດໄດ້ແລ້ວກໍຍ່າງອອກມາພີ້ ເຫັນ ບອກເຂົາ ອັນນັ້ນ ຢືມມາໄດ້ ນີ້ໆ ຕັ້ງນີ້ໆ ຈັດແຖວນີ້ ຈັດນີ້ ເພາະວ່າທີມງານເຮົາຊິແຈກຂະໜົມໃຫ້ລູກໆຫຼານໆ ກ່ອນອື່ນກໍຕ້ອງຫັດແອບເຂົາ ຝຶກແອບເຂົາ ໃຫ້ເຂົາຮູ້ຈັກຫຼິ້ນແຖວ ເພື່ອມີເຮືອ ສະບາຍດີເດ້ລູກ ຫຼິ້ນແຖວຖ້າກິນຂະໜົມໄດ້ນີ້ ນຸ່ງໂຊງ ໂອ້ ຄັກເລີຍ ຂະໜົມໂຊງ ສະບາຍດີດູ ເວົ້າເປັນບໍ່ ສະບາຍດີ ສະບາຍດີ ແນວນີ້ເດີ ຄັນເພິ່ນເອົາຂະໜົມໃຫ້ລະຂອບໃຈນີ້ເດີ ນົບນີ້ເດີ. ນີ້ກະເປັນກິດຈະກຳເລັກໆນ້ອຍໆ ແຕ່ວ່າເຂົາເຈົ້າກໍບໍ່ໄດ້ກິນຕະຫຼອດ ເພາະວ່ານານໆທີຈະມີຄົນເຂົ້າມາແຈກຂະໜົມເພິ່ນຈັ່ງຊີ້ ຫຼືວ່າແທບຈະບໍ່ມີເລີຍບັດນີ້ ມີຢູ່ບໍ່? ມີຄົນມາແຈກຂະໜົມນີ້ບໍ່? ມີຫຍັງຢູ່ບໍ່? ຄັ້ງແລກແມ່ນບໍ່? ຄັ້ງກ່ອນແລ້ວກໍຄັ້ງນີ້ແມ່ນບໍ່? ມັນໄກເນາະ ທີ່ຈິງກໍ ມາຮອດເນາະ ທີ່ຈິງກໍຖ້າເຮົາກໍຢາກຈັດກິດຈະກຳແບບວ່າເອົາເສື້ອຜ້າໜ້າແພນັ້ນນີ້ມາບໍລິຈາກຢູ່ ແຕ່ມັນເວົ້າເລື່ອງເສັ້ນທາງໃນບ້ານເນາະ ເພາະວ່າລົດທີ່ຈະອອກໄປໄດ້ນີ້ກໍຄືລົດຊິງແມ່ນບໍ່? ຖ້າເປັນລົດກະບະ ລົດຫຍັງຕ່າງໆ ກໍຕ້ອງມີໂຟ ມີໂຟກໍຖືວ່າບໍ່ທຳມະດາເດ້ ເພື່ອຊິມາຮອດບ້ານນີ້ຫັ້ນນະ ໃຈໂຊເຟີຕ້ອງ 100 ໃຈຕ້ອງ 100 ມັນຈຶ່ງມາໄດ້ ຄວາມສ່ຽງກໍສູງ ແຕ່ເຮົາກໍ ອັນນີ້ເປັນນ້ຳໃຈເລັກໆນ້ອຍໆ ທີ່ຈິງແລ້ວເຮົາກໍຢາກຊື້ໂຕທີ່ວ່າມັນຄັກກວ່ານີ້ຫັ້ນແຫຼະ ແຕ່ວ່າອັນນີ້ກໍຄືນ້ຳໃຈແຕ່ເຮົາເອງເນາະ ມາມອບໃຫ້ນ້ອງໆ ບາງຄົນອາດຈະດຣາມາວ່າ ເປັນແຄ່ໝອກແຄ່ແມງ ແຕ່ທີ່ຈິງກໍບໍ່ເປັນດອກ ກິນນຳເທື່ອນີ້ກໍເນາະ ຄືຊິບໍ່ເປັນຫຍັງ ອັນນີ້ຄືນ້ຳໃຈຈາກເຮົາເນາະ. ໂອ້ ຫຼາຍຄົນຢູ່ເນາະ. ໃຫ້ພຸ້ນລະຈັກກ້ອນນັ້ນມັນກໍພໍດີນີ້ເນາະ. ໂອ້ຍ ຂໍໂທດເດີ ຕອນນີ້ມັນຕົກ. ເອົາພຸ້ນລະ ເອົາພຸ້ນລະສາມກ້ອນບໍ່? ເອົາພຸ້ນລະສາມກ້ອນກ່ອນເນາະ. ບໍ່ນົກກໍໄດ້. ເພິ່ນບໍ່ທັນເປັນ ຈັບເອົາ. ໂອ້ ແນມແມ່ເຖົ້າຜູ້ໃດ. ນີ້ ມາເບິ່ງນີ້ ເບິ່ງໃກ້ໆນີ້ ຫຼຽນພະເຈົ້າຢູ່ຫົວເດ້ນີ້ ລັດຊະການທີ 9 ພະເຈົ້າຢູ່ຫົວ. ຕົວນັ້ນແຮ່ງຫຼຽນໃຫຍ່ພຸ້ນ. ພູມິພົນອະດຸນຍະເດດ ນີ້ກໍຄືພະເຈົ້າຢູ່ຫົວຂອງປະເທດໄທ. ຫຼານຊາຍນີ້ຍັງແຂນຢູ່ນີ້ ຖືວ່າ ໂອ້ ສຸດຍອດ. ຮູ້ບໍ່ຫຼຽນອີ່ຫຍັງນີ້? ພະບາດ. ໂອ້ ຄືເງິນ. ເງິນ ເພິ່ນວ່າຫຼຽນເງິນ ກໍແມ່ນແລ້ວເນາະ ມັນເປັນເງິນ. ຂອບໃຈເດີວ່າຊີ້. ອອກມາເລີຍເຈົ້າ ເລືອກເອົາຈຸໃນເລີຍ. ໄມ່ເບິ່ນນຳ ເລືອກເອົາຈຸໃນເລີຍ. ເລືອກເອົາຈຸໃນເລີຍ. ອອກເລີຍ ເລາະເລີຍ ເລາະເລີຍ. ນົບເອົາລູກ ນົບເອົາ ຂອບໃຈເດີ. ສ່ວນຫຼາຍນີ້ເຂົາເຈົ້າຈະເອົາກ່ອນຈັ່ງນົບເລີຍ. ເອົາມາເລີຍ ເອົາມາເລີຍລູກ. ໂກເລີຍ ໄປເລີຍ. ນົບກ່ອນ ນົບກ່ອນ ນົບກ່ອນຜູ້ໃຫຍ່. ໂອ້ ງາມຫຼາຍໝໍນີ້. ໄປ ອອກເລີຍ ໄປເລີຍ. ຂອບໃຈເດີ. ໄປ. ເຮົາຕ້ອງສອນເອົາເທື່ອລະເລັກເທື່ອລະນ້ອຍ. ແມ່ນ. ເພາະວ່າເຂົາເຈົ້າຍັງບໍ່ທັນຮູ້ຈັກການຂະໜົບທຳນຽມ. ຍັງສີ່ກ້ອນ ໃຫ້ເຈົ້າໝົດຖົງເລີຍຕົວນີ້. ກິນ ຢ່າຖິ້ມກາງບ້ານເດີ ເອົາໄປຖິ້ມໄປຈູດເດີ. ຕູ້ເຫັນບໍ່ ອຸ້ຍເນາະ ຈູດເດີ. ແຖວນີ້ຊິແຕກຕ່າງໜຶ່ງໃນສີຫອມ ເຂົາເຈົ້າວ່າ ເຂົາຈູດແນວໃດວ່າຈູດ ຈັງບໍ່? ໝູຄືກັນທັງ ມີຫຼາຍຖົງນີ້ ແຈກມາແຕ່ລະບ້ານ ແຕ່ລະບ້ານ. ຂອບໃຈເດີ. ເລີຍ. ສ່ວນຫຼາຍນ້ອງຜູ້ຍິງນີ້ຈະເຮັດວຽກເກັ່ງ ເກັ່ງກວ່າຜູ້ຊາຍ. ໄປ ຮອດຜູ້ໃຫຍ່ແລ້ວ. ແມ່ເຂົ້າໂຮງຮຽນເບິດເລີຍເນາະ. ເຂົ້າໂຮງຮຽນເບິດບໍ່ນີ້? ອ້າວ ໃຫ້ເຈົ້າເລີຍຫ້າກ້ອນ. ໂອ້ຍ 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 ເອົາເລີຍ ໂຕນັ້ນ ເອົາເລີຍ. ຂໍໂທດເດີ ເຮັດຕົກເດີ. ຂອບໃຈເດີລຸງວ່າຊີ້. ຂອບໃຈລຸງຫຼາຍໆວ່າຊີ້. ສີ່ກ້ອນພຸ້ນ. ໝົດແລ້ວບໍ່? ເດັກນ້ອຍບ້ານນີ້ໝົດແລ້ວບໍ່? ໝົດແລ້ວ. ເອົານີ້ ມີເອົາອີກ. ຜູ້ສຸດທ້າຍເຮີ້ຍ ຊິຫຼາຍໆເລີຍ. ອ້າວ ໃສ່ຜູ້ເຖົ້າກໍກິນແຕ່ເປັນຄືກັນເດ້. ເອົາໃຫ້ຜູ້ເຖົ້ານະ ໃຫ້ຜູ້ໃຫຍ່ນຳເດ້. ໃຫ້ລູກຜູ້ນີ້ ຜູ້ເສື້ອເຫຼືອງ. ອ້າວ ອ້າວ ໄປທາງພີ້. ບໍ່ໄດ້ງວຍດຽວເນາະ ງວຍດຽວເລີຍ. ໂອ້ນ ຜູ້ຮຸບຢ່າງໂບງນະ. ຂອບໃຈ. ນີ້ ກິນອັນນີ້ມັນຈະມີແຮງ ກິນແລ້ວມັນຊຸ່ມຄໍ. ລອງກິນເບິ່ງ ເອົາ ແກະກິນເລີຍ. ອັນຢັນ ຢັນເອົາເນາະ. ເດີ ມີສ່ຳນີ້ ສິ່ງຂອງເລັກໆນ້ອຍໆ ພໍໃຫ້ໄດ້ກໍໃຫ້ໄປ ພີ່ນ້ອງເອີຍ. ນີ້ແຫຼະເປັນກິດຈະກຳ ຄັກເນາະ ໂກກຢານີ້ເນາະ. ປາໂຕ ຄັກເນາະ ຄືບໜຶ່ງ ກອງຍາວອີ່ຫຼີ. ໂອ້ ຊູປອກ ຊູປອກເລີຍເນາະ. ປານໃດລະຊູປອກ. ອີຫຍັງແດ່ນີ້ ຂອງກິນມີສັງແດ່? ໂອ້ ເພິ່ນເອົາຢວກ ເອົາຢວກມາເຮັດກິນເນາະ. ຂໍອະນຸຍາດເດີ ເອົາໄມ້ໄຜ່ບໍ່ ສະຣອງບໍ່ ຕະເຮັດນີ້ ໄມ້ຫຍັງ? ບອກ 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 ບອກ. ຈະຄືໄມ້ໄຜ່ອັນນັ້ນເນາະ ເປັນຕາ ເປັນຕາ ຄັກ. ໂອ້ ຍາວເນາະ ຍາວ 20 ປາຍເຊັນ. ສຸດຍອດເລີຍ. ກັບກັນເດີ ບາຍບາຍ ບາດນີ້ ບາຍບາຍ ບາຍບາຍ ໂອກາດໜ້າມາໃໝ່ເດີ. ບາຍບາຍ. ກິດຈະກຳດີໆ ບາຍ. ອັນນີ້ຄືກິດຈະກຳດີໆ ທີ່ທາງເຮົາໄດ້ເດີນທາງມາ ແລ້ວກະພາທ່ານຜູ້ຊົມມາທ່ຽວຊົມເບິ່ງໝູ່ບ້ານ ເບິ່ງວິຖີຊີວິດຂອງເຂົາເຈົ້າ ແລ້ວກະໄດ້ມີກິດຈະກຳເລັກໆນ້ອຍໆເນາະ ກໍຄືແຈກຂະໜົມໃຫ້ເດັກນ້ອຍຕາມກຳລັງແຮງທີ່ທາງເຮົາມີນັ້ນແຫຼະ ເພາະວ່າເສັ້ນທາງການເດີນທາງເພື່ອຊິມາຮອດໝູ່ບ້ານນີ້ກໍບໍ່ແມ່ນຂອງງ່າຍພີ່ນ້ອງເນາະ. ກໍຖືວ່າທາງເຮົາຕັ້ງໃຈມາຖ່າຍທອດວິຖີຊີວິດ ເພື່ອເກັບເອົາຮູບພາບບັນຍາກາດຂອງໝູ່ບ້ານນີ້ ກໍຄືໝູ່ບ້ານອາງໍນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ກໍບໍ່ແມ່ນຂອງງ່າຍເນາະ. ກໍຖືວ່າທາງເຮົາທີມງານກໍຖືວ່າເດີນທາງມາດ້ວຍຄວາມເມື່ອຍລ້າ ຫຼືວ່າອິດເມື່ອຍ ມາຮອດນີ້ທາງເຮົາກໍຊິໄດ້ເດີນທາງກັບພຸ້ນແຫຼະ ເມືອງນອງພີ່ນ້ອງເນາະ. ຈຸດໝາຍປາຍທາງທາງເຮົາຄືເມືອງນອງ. ຖ້າມີໂອກາດອີກ ໜ້າຈະປະມານອີກ 5 ມື້ ຫຼືວ່າ 10 ມື້ ແລ້ວເຮົາອາດຈະໄດ້ເດີນທາງມາໝູ່ບ້ານແຫ່ງນີ້ອີກເນາະ. ມາຄັ້ງນີ້ທາງເຮົາຈະມານອນ ມາຄັ້ງໜ້ານະ ທາງເຮົາຈະມານອນ ຮຽນຮູ້ສຶກສາວິຖີຊີວິດຂອງເຂົາເຈົ້າໃນເຂດນີ້ເລີຍເນາະ. ໂອເຄພີ່ນ້ອງເນາະ ກ່ອນຈາກກັນໄປ ຝາກທ່ານຜູ້ຊົມເນາະ ເພື່ອເປັນຂວັນ ແລະ ກຳລັງໃຈ ຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນ ແລະ ກຳລັງໃຈໃຫ້ບ່າວຕຸກ ແລະ ກະທີມງານນີ້ໄດ້ສ້າງສັນຜົນງານອອກມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ.